ບາດນີ້ເດີ. ເອົາໄປ ໂຕໜາແດ່ແຫຼະອັນນີ້ຫະ. ລົດເຄື່ອນທີ່ ເຮັດດອກການໄປ ວ່າມັນເບົາ ມັນເບົາເນາະ. ຕຽງກໍຕຽງໃໝ່ ບໍ່ໄດ້ນັ່ງພີ່ນ້ອງເອີຍ ບາບລາວບໍ່ມີບ່ອນນັ່ງ. ໂອ້ ລູກສາວເພິ່ນກໍນັ່ງເລີຍເນາະນີ້. ໃຊ້ເອື້ອຍຊານັ່ງເບິ່ງດູຫາ ກັບເອື້ອຍແຫຼມນັ່ງຮຽງກັນເບິ່ງດູຫາ. ເອົາ ພີ່ນ້ອງເອີຍເນາະ ຖືວ່າມື້ນີ້ເຂົ້າມາຫາເອື້ອຍສາຄົນຂະຫຍັນພີ້ເດີພີ່ນ້ອງເດີເນາະ. ນີ້ ເສົາຕູບເພິ່ນກໍໄດ້ແລ້ວພີ່ນ້ອງເອີຍ. ຖືວ່າເຮົາມາມື້ນີ້ພີ່ນ້ອງເອີຍ ບ່າວພາມີມີແນວມາໃຫ້ທາງເອື້ອຍສາ. ບ່າວເກັ່ງເອົາອອກແດ່ຫະ. ມາກັບນ້ອງເຂີຍກັບນ້ອງສາວພີ່ນ້ອງເອີຍ. ເພິ່ນໄດ້ເສົາຕູບມາແລ້ວພີ່ນ້ອງເອີຍ ສອງ ສີ່ ຫົກ ເຈັດ ເອົາຊີ້ພຸ້ນຊີ້ພີ້ເລີຍບໍ່ ຕູບນີ້ພີ່ນ້ອງເອີຍ ເປັນໄມ້ກະເດົາຊ້າງເນາະ. ເອົາ ຖືວ່າເຮົາສັ່ງຝາກະຈົງກະຈາດມາໃຫ້ເພິ່ນພີ່ນ້ອງເອີຍ ໃຫ້ທາງເອື້ອຍສາເນາະ. ເນາະ ສະບາຍດີເດີບ່າວເກັ່ງເດີ. ໂດຍ ສະບາຍດີເດີ. ໂດຍ ເອົາ ມານຳກັນພີ່ນ້ອງເອີຍ ປະຈຳທີມງານຢູ່ພີ້ຄືເກົ່າ. ໂອ້ໂທ້ ໄວແທ້ນີ້ເນາະ ມາວານນີ້ຍັງບໍ່ໄດ້ຂວັດຢູ່. ສະບາຍດີເດີເອື້ອຍສາເດີ. ໂດຍ ຊິໄໝ້ເບິດແຫຼະເນາະ. ມື້ນີ້ເຮົາຊື້ຝາກະຈາດກັບສັງກະສີມາໃຫ້ເອື້ອຍເອີຍ. ໂດຍ ໄປ ໄປເບິ່ງນຳກັນເນາະ. ນີ້ຊື້ຝາກະຈາດມາໃຫ້ເອື້ອຍເຮັດຕູບໃໝ່. ຜູ້ນີ້ໄປໃຫ້ແມ່ ຜູ້ນີ້ໄປໃຫ້ແມ່. ໂອ້ ພິມພາຫິ້ວນ້ຳຄືເກົ່າ. ໂອ້ ນີ້ເນາະ. ສະບາຍດີເດີລຸງວອນເດີ ຂາປະຈຳພີ່ນ້ອງເອີຍ. ໄມ້ສັງໄພກໍຢູ່ນີ້ ຊື້ນ້ຳກໍຢູ່ນີ້ເນາະ ຂົນເຄື່ອງຂົນຂອງກໍຢູ່ໃນນີ້. ໂດຍ ຝາກະຈາດກັບສັງກະສີ ທົ່ວໄປ ທົ່ວໄປ. ໂທ້ ຮັບຈ້າງທົ່ວໄປ ຮັບຈ້າງທົ່ວໄປລາວວ່າ. ເອີ ສະບາຍດີປ້າລຸງກ່ອນລູກ. ສະບາຍດີ. ໃສ່ອ້າຍກັນຍາເດ. ອີຫຼ້າຄືມຸມແທ້ ເຮັດວຽກບໍ່? ໂອ້ ກວດຖ່ານ. ໃສສະອ້າຍເພິ່ນໄປໃສເອື້ອຍ? ໄປຕັດໄມ້ມາ. ຕັດໄມ້ບໍ່? ໂອ້ ມາເຮັດຕູບນີ້ບໍ່? ແມ່ນ ຕັດໄມ້ເຄື່ອງມັນ. ໄດ້ໄວແທ້ອັນເສົານີ້ຫະ. ເສົາຕັດໄວ້ຫຼາຍມື້. ໂດຍ ໄປຕັດພື້ນແລ້ວກໍຕັດນຳ ເຫັນມັນແລ້ວກໍຕັດ. ໄດ້ທັງພື້ນໄດ້ທັງເສົາເນາະ. ໂດຍ ໂອ້ ລອບຄອບແທ້ເຈົ້ານີ້. ຜັກອັນນັ້ນພໍຄັ້ນສົ້ມແລ້ວ ຈົນຍັງບໍ່ຄັ້ນສົ້ມ. ມັນບໍ່ແມ່ນຜັກຄັ້ນສົ້ມ. ບໍ່ແມ່ນ ບໍ່ຄືວ່າ ຜັກລວກກິນບໍ່ເອື້ອຍ? ຜັກຕີນໝີ ບໍ່ແມ່ນຜັກຄັ້ນສົ້ມ. ຜັກກາດຂາວ ຜັກ ບອກເພິ່ນຕັດໄປຂາຍຢູ່ເດ້ຫະ. ຍັບ ເອີ ມາຍັບອອກອີກລະ. ນີ້ຫັ້ນ ຊື້ມາໃຫ້ຝາກະຈາດ 10 ແຜ່ນເອື້ອຍເອີຍ. ໂດຍ ແລະສັງກະສີນີ້ແມ່ນ 20 ແຜ່ນ. ເອົາໂຕ 12 ຟຸດບໍ່ ບໍ່ເກັ່ງ ທີ່ວ່າເຮົາຈົດນະເນາະ. ໂດຍ 10 ຟຸດນະຊິ ໂຕຂອງເຮົາໂຕນະ. ແລ້ວກໍສັ່ງຕຽງສອງອັນ. ໄດ້ບໍ່? ໂຕນີ້ 12 ບໍ່? 12 ຟຸດນີ້ 20 ແຜ່ນ. ໂດຍ ໂດຍ ສະບາຍດີເດີ ດອງແຫຼມເດີ. ໄປທາງໃດ? ວັນນີ້ບໍ່? ຕົງນີ້ລະ. ຍາວຄັກ ໂຕໜາແນ່ແຫຼະອັນນີ້ຮະ. ໂຕນີ້ 10 ບໍ່? ມັນມີອັນນັ້ນ 20 ຟຸດ. ໂອ້ 20 ຟຸດ ເອົາຫຼາຍຟຸດແທ້ລຸງບອນນີ້. 20 ຟຸດ ເບື້ອງລະ 10 ແຜ່ນເດ້. ໂຕກາງນັ້ນແມ່ນຂອງເຮົາຫັ້ນນະຮະ. ໜາ ໂຕລຸ້ນນີ້ນະ. ໂຕອື່ນນັ້ນຕ້ອງນ້ອຍໆໜຶ່ງກໍ ແມ່ນ ຫ້ອງໄວ້ໃນຫັ້ນເລີຍບໍ່ເອື້ອຍ? ໃນຫັ້ນບໍ່? ແມ່ນ ໄວ້ນີ້ກໍໄດ້ ຫ້ອງໄວ້ຢູ່ເທິງ ເທິງຕູ້. ງາມໄດ໋ ຜ້າກະຈາດຊຸດນີ້ຫັ້ນເນາະ. ເອີ ໃໝ່ໆເລີຍພີ່ນ້ອງເອີຍ. ມາແບບໃໝ່ໆ ຈາດໆ ພີ່ນ້ອງ. ກໍ ພໍດີແຫຼະເນາະ ອັນເອົາຜ້າກະຈາດໄວ້ ກໍເອົາຕຽງນັ່ງ ມີຕຽງນັ່ງ. ຄົນນັ່ງຢູ່ລຸ່ມພຸ້ນ. ແມ່ນ ຄົນນັ່ງຢູ່ລຸ່ມ ເອົ້າ ແມ່ນຫຍັງອັນນີ້ ເຊືອກບໍ່ອັນນີ້? ໂອ້ ມັດໄກ່ ຊິມາປະຈຳທີມງານຢູ່ພີ້ແລ້ວບາດນີ້. ຍ້ອນແສງໄດ້ທາງນີ້. ມັນຄາເລີຍ ມັນຄາເລີຍ. ຍັງໄດ້ຂົນນ້ຳ ຂົນທຸກຢ່າງ ຂົນທຸກຢ່າງນະ ລົດລຸງວອນ. ທົ່ວໄປ ຈ້າງທົ່ວໄປ ລົດເຄື່ອນທີ່. ເຮັດດອກການໃນໃສ. ທາງອ້າຍພັນມະຫາ ພີ່ນ້ອງ ອ້າຍຜົວຂອງເອື້ອຍສານນີ້ ເພິ່ນໄປຕັດໄມ້ຕູບ. ໂດຍ ສະບາຍດີລະ. ຊື້ແມ່ລູກຕິດນຳເດ້. ເຈັດໂຕບໍ່? ຄັນວ່າພື້ນ ຄັນວ່າເອົາເມຍນີ້ກໍເອົາແມ່ຮ້າງນະ ຄັນຊື້ແບ້ນີ້ກໍໄດ້. ເອີ ບໍ່ແມ່ນ ເອົາຄົນແບບລູກຕິດ ຄັນຊິເວົ້າກັນເນາະ ໄດ້ກຳໄລ ຫວ່ານແຫຖືກປາໄຂ່ບໍ່ ເອື້ອຍແຫຼມ. ອັນນີ້ຄືການໄລ່ລາວສະຫຼາດພີ່ນ້ອງ ຊື້ແບ້ຫາຊື້ໂຕແມ່ມານ ຕິດສີ່ຜູ້ໃດມານະ ຢູ່ໃນທ້ອງອີກ. ປາໂທ້ ໂອ້ຍ ສີ່ໂຕ ສີ່ໂຕ. ສົມມຸດວ່າໂຕໜຶ່ງສອງ ອັນແມ່ໜຶ່ງສອງໂຕກໍໄດ້ຫຼາຍເຕີບໄປເດ້ຫັ້ນເນາະ. ມີຢູ່ບໍ່ແບ້ຫະ? ຂ້ອຍວ່າສອງ. ບໍ່ເອື້ອຍ ຮະ? ແບ້ນະເຄີຍຢູ່ບໍ່ອອກລູກສອງໂຕ? ກໍສອງແລ້ວ. ສອງບໍ່? ສອງສາມກໍມີ. ໂອ້ ສະຫຼາດເນາະເຈົ້ານີ້ ຫາຊື້ແບ້ແມ່ມານ. ຄັນແມ່ນແບ້ມັນເຄີຍ ຄັນວ່າຄົນກໍຫາເອົາແມ່ຍິງທີ່ວ່າຖືພາແລ້ວຫັ້ນນະ. ປ້າກັບຜົວຫາເອົາ ຫາເອົາເມຍຄົນຖືພາ ຍັງຄຸ້ມ. ງາມແຮງເນາະ ງາມເນາະ. ໂດຍ ໃໝ່ ໆ ອ້າວ ບຸນຄ້ຳນຳສູ່ເດີ ທາງແມ່ລັດກັບພໍ່ຈັນ. ມັນບໍ່ມີ ມັນບໍ່ມີໄມ້ຫັ້ນຕິເຈົ້າ ໄມ້ເຫ້ຍ ໄມ້ເຫ້ຍ ໄມ້ພາງ ໄມ້ພຸງ. ບ້ານເຮົາເອີ້ນໄມ້ເຫ້ຍເນາະພີ່ນ້ອງ. ຂໍອະນຸຍາດທີ່ວ່າເວົ້າບໍ່ສຸພາບ ເພາະວ່າເຮົາກໍຊິເອີ້ນຝາກະຈາດພີ່ນ້ອງ ຝາກະແຕະ ຝາກະແຕະໄມ້ ຫຼືວ່າຄົນເຮົາທົ່ວໄປກໍເອີ້ນຝາໄມ້ເຫ້ຍເນາະ ເພິ່ນເອີ້ນເນາະ. ກໍຊື່ໄມ້ມັນເດ້ ມັນກໍໄມ້. ໂດຍ ແມ່ນ ຂອງເອື້ອຍສາຫັ້ນແຫຼະ ຊື້ມາໃຫ້ເອື້ອຍສາເລີຍ ພໍໄດ້ລາວນັ່ງພີ່ນ້ອງເອີຍ. ມາລ້ຽງໄວ້ໃກ້ນີ້ກໍໄດ້ ໃຫ້ໄດ້ບໍ່ສາມຄົນ? ຫັ້ນວ່າເບົາໆ ວ່າຜົວພັນປະແລ້ວເດ້. ເອົາລົງນຳລາວເຈົ້າບັດນີ້ ວ່າມັນເບົາ ເບົາໆເນາະ. ຕຽງກໍຕຽງໃໝ່ ສັ້ນໄວ້ລຸ່ມມັນກ່ອນ ແລ້ວກໍປີນລົງ. ໄປທາງໃດເດ້? ເອີ ງ່າຍພຸ້ນເລີຍ ມີແຕ່ຂອງໃໝ່ເນາະ. ຄລິບສາວແຫຼມໄດ້ລົງໄດ້ເລີຍເດີ. ໂອ້ ງາມແທ້ຕຽງນີ້ເອື້ອຍ. ໂດຍ ໄປເລີຍ ໄປພຸ້ນເລີຍ. ຜົມພໍໄດ້ນັ່ງພີ່ນ້ອງເອີຍ. ບາບລາວບໍ່ມີບ່ອນນັ່ງ. ໂອ້ ລູກສາວເພິ່ນກໍນັ່ງເລີຍເນາະນີ້. ໃຊ້ເອື້ອຍສານັ່ງເບິ່ງດູຫາ ກັບເອື້ອຍແຫຼມນັ່ງຮຽງກັນເບິ່ງດູຫາ. ມັນກະເດີເງິນຫັ້ນ. ລຸງເອີຍ ບໍ່ໄດ້ ເຮົາຊິໂອນໃຫ້ເດີຄ່ານ້ຳມັນຫາ. ນີ້ ຂຶ້ນມາ ຂຶ້ນມາ. ໃຫ້ນັ່ງດູບໍ່ເກັ່ງ. ໃຫ້ພີ່ນ້ອງເບິ່ງດູຫາ. ໜຶ່ງ ສອງ ສາມ. ຈັ່ງໃດລະ ດີໃຈບໍ່ໄດ້ລ້ຽງໃໝ່? ວ່າທຳໄມລະ? ຕຽງຄືບໍ່ສົມກັບຕີນຊຸມເຮົາແທ້ນີ້ນະ. ຂໍໂທດເດີພີ່ນ້ອງເດີ. ເກັບຖ່ານຫາກັນແລ້ວ. ເອົາ ພີ່ນ້ອງເອີຍ ໄດ້ຕຽງແລ້ວບັດນີ້ຫັ້ນ. ມີແຕ່ຫາຈຸດນັ້ນແຫຼະບັດນີ້. ຫາຈຸດໄດ້ ເອີ ຫາຈຸດໄດ້. ເພິ່ນວ່າຢາກທາງນີ້ ທາງນີ້ບໍ່? ນີ້ກໍໄດ້ນີ້ ມັນຈັ່ງບໍ່ໄດ້ມ້າງ ເພາະວ່າບໍ່ຢາກມ້າງໂຕເກົ່າຫັ້ນນະ. ລາວນອນເນາະ. ໂດຍ ເຮັດຕູບແລ້ວກໍຫຼາຍຄືນ. ຄັນວ່າແລ້ວໂຕນີ້ຍັງວ່າຮື້ໂຕນັ້ນມາກໍໄດ້ເນາະ ລາຕີເນາະ. ໂດຍ ໃຫ້ບໍ່ເກັ່ງອອກຄວາມຄິດເຫັນເບິ່ງດູ ຜູ້ເປັນຊ່າງຫະ. ແຖວນີ້ແຫຼະ ຂ້ອຍວ່າກໍຄັກຢູ່. ແຖວນີ້ແຫຼະມັນແປນເນາະ. ຜົວລາວນະໄປຕັດໄມ້ຕອນນີ້ຫະ. ໄປຕັ້ງນີ້ເປັນໜ້າທາງໃດ? ເປັນໜ້າໄປພຸ້ນ ໄປປິ່ນໜ້າໄປທາງເນາະ. ເປັນໜ້າເຂົ້າປ່າ ມາເລີຍນີ້ ພໍດີຂີ່ລົດມານີ້ເລີຍ. ແມ່ນ ຂີ່ມາແລ້ວກໍເຂົ້າເຮືອນເລີຍ. ເຂົ້າເຮືອນເລີຍ. ລະຫວ່າງນີ້ເລີຍເນາະ. ມັນກໍສຸດຢູ່ນີ້ເນາະ ປ່າກໍສຸດຢູ່ນີ້. ຕໍ່ໄປກໍທາງປ່ານີ້ແຫຼະເປັນຮົ່ມນີ້. ແມ່ນ ພໍໄດ້ຢູ່ນະ. ໂດຍ ທາງກໍໜໍ່ໄມ້. ແມ່ນ ເອົາ ທາງແລ້ວມັນບໍ່ເປັນຮົ່ມແລ້ວ ມັນກໍເປັນສວນ. ບໍ່ເກັ່ງ ຄືເກົ່າ ສັງກະສີ 12 ຟຸດນີ້ມັນຊິຖືກຈັກແມັດເຮືອນຫະ ຕູບນະ? ມັນຊິຖືກ ເວົ້າເຮືອນຊະພີ່ນ້ອງເອີຍ. 3 ແມັດ 3 ແມັດປາຍໆ ນັ້ນແຫຼະ. 3 ແມັດປາຍ ໆ ຫ້ອງ 3 ຄູນ 3 3 ຄູນ 3 ໃນສ່ຳເກົ່ານີ້ແຫຼະເນາະ. ເສົານີ້ເຮົາຊິພໍຢູ່ບໍ່ນີ້ ເສົາເຮົານີ້? ເບິ່ງດູບໍ່ເກັ່ງ ຫົກເສົາ ມັນຕ້ອງຕັດອີກປະມານ ເຈັດ ແປດ ເກົ້າ 10 ຕັດອີກຫົກເສົາເນາະ. ໂທລະສັບຂ້ອຍປະໄວ້ໃນເບ້ຫັ້ນນະ. ຫົກເສົາ ຫົກເສົາ ຫົກເສົາ. ດຽວຕັດມາຕື່ມໃໝ່. ຕັດມາຕື່ມເນາະເອື້ອຍເນາະ. ເຈັດເລີຍນີ້ເນາະ. ເຈັດກໍບໍ່ໄດ້ນະ ມັນຄົດເດ້ຕົວໜຶ່ງ. ມັນຄົດແລ້ວນີ້. ອັນນີ້ໄມ້ໝາກຫວ້າ ອັນນີ້ພີ່ນ້ອງເອີຍ. ຄົດໂລດແຫຼະ. ຫາຍາກແລ້ວເສົາຊື່ໆຫະ. ໂດຍ ມັນພັດສັ່ນ ມັນຊື່ ມັນມີເນາະ ມັນສັ່ນ. ອັນນີ້ເຮົາກໍຢາກໃຫ້ຕີນມັນຫ່າງມັນສູງແບບນັ້ນນະນະ. ແຕ່ຍາວກວ່ານີ້ກໍພໍດີເພື່ອໂຕດຳ. ໂດຍ ມາໄດ້ຕຽມເຮັດຕູບປັບ ເອື້ອຍຊາໄດ້ປ້າບົນເອີຍ. ໂດຍ ບໍ່ແລ້ວ ມື້ໜ້າພຸ້ນແຫຼະເນາະ. ມື້ໜ້າ ໄມ້ກໍຍັງທັນມີ. ຕັດກໍຕັດກັບລາວແລ້ວລະ ຊຸດລຳແຫຼະ. ໂອ້ ຊິຂ້ອຍເຮັດ ດີເລີຍ ຊຸດລຳຈັ່ງໄດ້. ໂດຍ ປາຍມັນກໍເປັນພື້ນ ບັດນີ້ເງົາມັນກໍເປັນ ໂອ້ ເສົາ. ສະຫຼາດເນາະຊຸມເຈົ້ານີ້ ຫາກິນງ່າຍເດ້ນີ້. ກົກມັນເຮັດເສົາ ປາຍມັນເຮັດຖ່ານເນາະ. ໂດຍ ຄັກຢູ່ນີ້ຫັ້ນ ໄດ້ຢູ່ດອກ 5 6 7 ປີພຸ້ນແຫຼະພີ່ນ້ອງເອີຍ. ທົນເທົ່າໃດ ເຫັນວ່າແບບຊີ້ກໍໄດ້ ຢ່າດູຖູກເພິ່ນໄດ໋ພີ່ນ້ອງເອີຍ ໄມ້ອັນນີ້ຫະ. ເພາະວ່າຂ້ອຍເຄີຍຢູ່ຜ່ານມານີ້ ຕົວນັ້ນໄມ້ຫວ້າ ຕົວນັ້ນ. ຄັນເປັນໄປໄດ້ນີ້ໄມ້ສັກເນາະ ຕົ້ນສັກທອງພີ່ນ້ອງເພິ່ນເອີ້ນນີ້ແຮງຄັກ. ມັນພັດບໍ່ມີໄມ້ສັກ. ແມ່ນ ອຶດແຫຼະ. ໄມ້ສັກສາວນ້ອຍກໍໄດ້ຢູ່ດອກ ໄມ້ສັກ. ໂດຍ ໄມ້ສັກນີ້ຫາຍາກ ສັກແດ່ ຢູຄາແດ່. ຂະໜາດໄມ້ອັນນີ້ ເຈົ້າຕັດນີ້ໃສນີ້ເອື້ອຍ? ຕັດຢູ່ທາງແລວໄຜ່. ໂອ້ ໄດ້ແລ້ວສ່ຳນີ້ກໍໄດ້ພີ່ນ້ອງເອີຍ ຫາມາອີກຈັກຫ້າຫົກຫຼັກເນາະ ຫ້າຫົກເສົາ. ພໍດີອັນໂຕເກົ່າເຮົານີ້ກໍເກົ້າເນາະ ບໍ່ເກັ່ງເນາະ. ແລ້ວກໍເຮົາມຸງເຊຍລົງໄປກໍຊິປະມານສາມເສົາ. ມຸງເຊຍລົງໄປຫະ ຄືແບບເກົ່າຫັ້ນແຫຼະ ແຕ່ວ່າເຮົາຕ້ອງອັນເຮັດໂຕນີ້ກ່ອນ ເຮົາຈັ່ງມ້າງໂຕນັ້ນອອກມາເນາະເອື້ອຍເນາະ. ໂດຍ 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 ເອົາ ຖືວ່າໄມ້ກໍຄັນເອົາໄມ້ກົມນີ້ ຫຍັບມາທາງເອື້ອຍສາ ປ້າ ນັ່ງຕາກແດດປານະ ເຂົ້າຮົ່ມ ປ້າ ໄປເວົ້າກັນຢູ່ຮົ່ມ. ໂອ້ຍ ຊຸມເຮົານີ້ຕັ້ງບໍ່ຮູ້ຈັກຄວາມອີ່ຫຼີ ຢ້ານແຕ່ວ່າຢາກພິງແດດ. ໂດຍ ເອົາ ພີ່ນ້ອງເອີຍ ມາເບົາເກັ່ງເພິ່ນເປັນຄົນໄລ່ ແລະ ເບົາເກັ່ງ ແລະ ເປັນຊ່າງກັບພວກເອື້ອຍສາ. ເປັນລູກມືດອກ ບໍ່ໄດ້ຊ່າງດອກ ຜົວຂ້ອຍ. ຊ່າງນຳກັນເນາະ ເບົາເກັ່ງເນາະ. ສັງກະສີນີ້ 12 ຟຸດນີ້ ເຮົາຊິເຮັດຊົງໂມເດີນບໍ່ ເບົາເກັ່ງ? ຊົງໂມເດີນແຫຼະ ມັນຍາວເດ້ 12 ຟຸດ. ໂອ້ ແບບສາດຍາວເລີຍທາງຫຼັງ ເຮັດຄືເຮົາເຮັດໃຫ້ສາວນ້ອຍເນາະ ເຮັດຄືເຮັດສາວນ້ອຍ ໃຫ້ສາວນ້ອຍ ພີ່ນ້ອງເອີຍ. ຄືແມ່ຜູ້ເພິ່ນ ແມ່ລັດກັບພໍ່ຈັນນີ້ ຜູ້ຊ່ອຍມານີ້ ເພິ່ນວ່າໃຫ້ເຮົາອັນ ເອົາໄມ້ສັງໄພລຳແກ່ໆເນາະເອື້ອຍເນາະ. ໂດຍ. ເນາະ ບໍ່ເກັ່ງ. ໄດ້. ເພາະວ່າເວລາໄມ້ສັງໄພນີ້ເຮົາເຮັດໂຄງຮ່າງອີ່ຫຍັງມັນແລ້ວ ເຮົາຕອກມັນກະຊິບໍ່ອັນນັ້ນ ເຊວ ເຮົາຕອກຕະປູຫັ້ນນະ ມັນກະຊິບໍ່ຄົດໄປຫັ້ນໄປນີ້ ເພາະວ່າມັນຊື່. ແມ່ນ. ຄັນວ່າໄມ້ກົມແລ້ວມັນສາມາດ ບາງເທື່ອຫາມັນຊິກາຍສັງກະສີ ຫຼືວ່າມັນຕອກຜິດແລ້ວມັນຊິຮົ່ວ. ໂດຍ. ໂດຍ ມີແຕ່ວ່າອັນ ໃຫ້ອ້າຍເພິ່ນມີແຕ່ຕັດເສົາມາເອື້ອຍເອີຍ. ໂດຍ. ທີ່ວ່າໄມ້ສັງໄພ ແລ້ວເຮົາຊິຊື້ມາແຕ່ເຮືອນເຮົາ. ໂດຍ ດຽວເຮົາເມືອຈັກໜ່ອຍ ແລ້ວເຮົາຊິໃຫ້ເພິ່ນຕັດໃຫ້ເລີຍ ມື້ອື່ນລະຊິໃຫ້ຈ້າງລົດເພິ່ນແກ່ມາ. ໂດຍ. ໂດຍ ໄປຊື້ຕຽງ ເພິ່ນກໍຊື້ຢູ່ໃນເມືອງ ເຮົາກໍຕ້ອງຈ້າງ ເພາະວ່າເຮົາບໍ່ມີລົດເອື້ອຍເອີຍ. ແມ່ນແຫຼະ. ຕ້ອງຈ້າງເພິ່ນພີ່ນ້ອງເອີຍ ຖ້ຽວໜຶ່ງກໍ 200,000 ປາຍພຸ້ນແຫຼະ ເອົາໃຫ້ເພິ່ນນະເນາະ ເພາະວ່ານ້ຳມົກນ້ຳມັນເນາະ. ໂດຍ. ວ່າແຫຼະພີ່ນ້ອງເອີຍ ຄຸມື້ນີ້ມັນກໍຍຸກສະໄໝເນາະ ມັນແພງ. ໂດຍ. ພີ່ນ້ອງເອີຍ ເຮັດຫຍັງກໍໃຊ້ເງິນ. ໂດຍ ແມ່ນແຫຼະ. ເຮົາຊິແບກບໍ່ ແບກບໍ່ໄດ້. ແມ່ນ. ເອົາ ຖືວ່າອ້າຍເພິ່ນນັ້ນໄປຕັດເສົາມາຕື່ມລະຕອນນີ້ເນາະ. ໂດຍ. ໄປຫາເລາະເບິ່ງເສົາ. ໂດຍ ມີແຕ່ວ່າອັນ ຄ່ຳໆ ພຸ້ນບໍ່ ບໍ່ເກັ່ງ ເຮົາຈັ່ງມາແທກເອົາ. ແມ່ນແຫຼະ. ຄ່ຳໆ ເນາະ. ຍັງຮ້ອນ. ມາແທກແລ້ວເຮົາກໍຂຸດໄວ້ເນາະເອື້ອຍເນາະ. ໂດຍ. ມາແທກກໍຂຸດໄວ້ ປິ່ນໜ້າໄປທາງນີ້ບໍ່? ທາງນີ້ແຫຼະເນາະ. ໂດຍ. ໄປຫາໝູນະ. ນີ້ ປິ່ນໜ້າ ປິ່ນໄປທາງ ປິ່ນໄປເບິ່ງສວນຜັກເນາະ. ໂດຍ. ເອົາ ພີ່ນ້ອງເອີຍ ໂຕເກົ່າເຮົາກໍຊິບໍ່ໄດ້ມ້າງໃຫ້ເພິ່ນດອກ ເພາະວ່າເຮັດໃໝ່ໃຫ້ເລີຍ ຢ້ານລາວບໍ່ມີບ່ອນນອນເນາະ ສາວແຫຼມ. ນີ້ແຫຼະນີ້ ສ້າງນຳກັນນີ້ແຫຼະ ສ້າງຈຳເປັນເນາະ ສ້າງຈຳເປັນ ສ້າງລວມ ສ້າງລວມ. ໂດຍ ແມ່ນ ເຮັດຊ່ອຍກັນ ພໍໄດ້ຢູ່ໄດ້ເຊົາ. ໂດຍ. ໂອ້ ມື້ອື່ນນີ້ກໍຄົບທີມພີ່ນ້ອງເອີຍ ຍ້າຍທີມ ຮຸບທີມມາພີ້ແລ້ວມື້ອື່ນນີ້. ແມ່ນ. ຄົກໃຫຍ່ມາຕຳບັກຫຸ່ງ ທັງຄົກທັງສາກເນາະ ຢູ່ພີ້ເນາະ. ຫາກໍເອົາເມືອຄົກນະ. ແມ່ນບໍ່? ນ້ອງພາຍເອົາເມືອໃຫ້ເຕັມລົດ ມື້ນັ້ນອັດສາມເມືອສີ່ ວ້າໂທ້ ກໍເລີຍປະໄວ້ຕູບສາວນ້ອຍ. ໂດຍ ເສົານີ້ຫາກໍໄດ້ ຫົກເຈັດເສົາເດ້. ຫົກເສົາພີ່ນ້ອງເອີຍ. ມາຈັກເສົາກໍລວມເບິດ ເຈັດເສົາເລີຍ. ເອົາ ໂມເດີນນະ ຕ້ອງຄືລາວກໍຫົກເສົາຂອງເຂົາສາວນ້ອຍ. ແມ່ນ ຫົກເສົາ ຕອນນັ້ນເຮົາຈະຕື່ມໃສ່ກໍໄດ້ ຕື່ມໃສ່ກໍໄດ້ ທັງແຄມທັງຫຍັງມັນອີກຫັ້ນເດ້. ມັນຊິອັນ ມັນຫ່າງໂພດເນາະ ຄັນວ່າອັນສອງເສົາກໍໄດ້ ເຮົາກໍຕື່ມໃສ່ ເພາະວ່າລາວເຂົາພັດຢູ່ສີ່ຄົນເດ້ແມ່ນບໍ່? ແມ່ນເລີຍ ສີ່ແລ້ວແມ່ນບໍ່? ແມ່ນ. ແມ່ນ ສີ່ຄົນ ພັດຜູ້ໃຫຍ່ເນາະ ແລ້ວກໍພໍ່ ໂດຍ ແລ້ວກໍນ້ອງສອງຄົນນີ້ ກໍເຮັດມີບ່ອນເຮັດຢູ່ເຮັດກິນ ເຮັດຢູ່ຄົວກິນ. ແມ່ນ. ແຕ່ຕຽງນີ້ຊື້ມາໃຫ້ເພິ່ນນັ່ງພີ່ນ້ອງເອີຍ ນັ່ງກິນເຂົ້າກິນນ້ຳ ນັ່ງໃນແປ້ນອັນ ຄືຊິແມ່ນແຂ່ງລູກນີ້ຕົກເທົ່າໃດເທື່ອແລ້ວນະເບິ່ງ. ໂດຍ ໂດຍ. ພໍໄດ້ນັ່ງ. ໄດ້ຈັກອັນສອບເລີຍເອື້ອຍ ຂາຍຂວດຖ່ານນະ? ໄດ້ຫ້າສອບ. ລາວກໍຕັ້ງບໍ່ໄດ້ຢູ່ເນາະ ແຕ່ລະມື້ກໍໄດ້. ວານນີ້ຄຳມາຖ່າຍເພິ່ນພີ່ນ້ອງເອີຍ ກະກຳລັງອັນຫົດຖ່ານ ມື້ນີ້ຫັ້ນຂວັດແລ້ວ ມື້ນີ້ຫາໂກຍອອກແຕ່ເຕົາແລ້ວ. ຂ້ອຍມາເຊົ້ານີ້ເພິ່ນຂວັດອອກແລ້ວເບິດເລີຍ. ໂອ້ ເພິ່ນຂົນໄມ້ນີ້ມາແລ້ວເບິດເລີຍ. ໄວອີ່ຫຼີເນາະ ສົມກັບວ່າຢາກໄດ້ພີ່ນ້ອງເອີຍ. ຕັດຫຼາຍມື້ຫັ້ນແຫຼະ. ໂອ້ ຕັດພື້ນແລ້ວກໍຕັດໄປນຳ ແລ້ວກໍ ໂດຍ ໂຮມໄວ້. ປາຍມັນນະເຮັດຖ່ານພີ່ນ້ອງ ກົກມັນນະເຮັດເສົາ. ບໍ່ໄດ້ຖິ້ມຈັກຢ່າງ ບໍ່ໄດ້ຖິ້ມຈັກຢ່າງເນາະ. ໄດ້ເບິດ ເປັນອັນ ເປັນ ມີສັບພະຄຸນເບິດ ອີ່ຫຍັງກໍໄດ້ພີ່ນ້ອງເອີຍ. ເອົາ ມີແຕ່ວ່າແຈ້ງຂ່າວ ແຈ້ງຂ່າວປ້າລຸງພີ່ນ້ອງເອີຍ ມື້ອື່ນເນາະ ເຮົາຊິມາດຳເນີນການເຮັດຕູບໃຫ້ທາງເອື້ອຍສາເພິ່ນ. ຖືວ່າທັງໝົດທັງມວນນີ້ເດີເອື້ອຍເດີ ເຮົາຊື້ເຄື່ອງຊື້ຂອງມາໃຫ້ເຈົ້າໃນມື້ນີ້ ສັງກະສີຫັ້ນ 12 ຟຸດ 20 ແຜ່ນ 1,440,000 ແລະ ຜ້າກະຈາດນະແຜ່ນໜຶ່ງ 80,000 10 ແຜ່ນກະ 800,000 ເນາະ ແລະ ຕຽງນີ້ຫັ້ນ ອັນໜຶ່ງນະ 300,000 ສອງອັນກະ 600,000 ແລະ ຄ່າເພິ່ນແກ່ນີ້ 300,000 ສາວແຫຼມເອີຍ. ໂດຍ. ນີ້ເນາະພີ່ນ້ອງ ລວມທັງໝົດທັງມວນກະ 2,540,000. ໂດຍ ແລ້ວມື້ອື່ນນີ້ກະຊິ ມື້ແລງນີ້ແຫຼະ ບໍ່ແມ່ນມື້ອື່ນດອກ ເພາະວ່າຜູ້ຂາຍໄມ້ສັງໄພກະຂ້າງດິນເຮົານັ້ນແຫຼະເອື້ອຍເອີຍ. ໂດຍ. ຊິຫາເລືອກທີ່ວ່າລຳແກ່ ຄັກໄດ໋ໄມ້ໄຜ່ນີ້ຫະ. ແມ່ນ ໂຕມັນແກ່ນະ ມັນທົນ ແລ້ວມັນ ເຄາະຈົນດັງແບບ ໂອ້ເນາະ ຄັກ ລຳຈົນເຫຼືອງ. ແມ່ນ ເຮັດຄືເຮັດຄານກໍໄດ້ຢູ່. ແມ່ນ. ເຮັດແປກໍໄດ້. ເຮົາກໍຕອກຕະປູໃສ່. ແມ່ນ ທົນ. ວ່າແລ້ວຊິມັດເອົາບໍ່ນີ້ຫະ? ມັດ ມັດເອົາ ສັງກະສີນະ. ໂອ້ ຄັນມັດສັງກະສີແລ້ວບໍ່ຕອກພີ່ນ້ອງເອີຍ. ໂດຍ. ມັດເອົາ ແມ່ນ ຄືຂອງເຮົາເນາະ. ໂດຍ. ຄືເຮົາເຮັດໃຫ້ສາວນ້ອຍກໍມັດເອົາ. ໂອ້ຍ ສົງໄສເພິ່ນໄປ ລາວໄປຊ່ອຍເນາະມື້ນັ້ນເນາະ ລືມ. ມັດເອົາ ແລ້ວມັນຈັ່ງບໍ່ຮົ່ວ. ມັດເອົາ. ບັດຍ້າຍ ບັດເຮັດອັນນັ້ນອັນນີ້ກໍ ແມ່ນ ບໍ່ໄດ້ອັນນັ້ນ ມັດເອົາພີ່ນ້ອງເອີຍ ມັດເອົາ ຍາມຍ້າຍຄ່ອຍສວຍສະດວກ ແມ່ນ ສະດວກສະບາຍ ແຕ່ກໍຢູ່ໄປເອື້ອຍເອີຍ ເຮົາກໍບໍ່ຮູ້ດອກວ່າເພິ່ນຊິໄລ່ມື້ໃດ ແລ້ວກໍຢູ່ໄປສາກ່ອນ ແຕ່ວ່າເອົາມື້ນີ້ໃຫ້ມັນດີທີ່ສຸດກ່ອນ ຄັນຊິເວົ້າກໍໄດ້ ໃຫ້ມັນໄດ້ຢູ່ໄດ້ເຊົາ ແມ່ນ ດີແນ່ນະ ໂດຍ ບໍ່ເກັ່ງບັນນາລົງຄລິບໄດ້ແຫຼະເນາະ. ເອົາຊະ ສຸດທ້າຍນີ້ເຮົາກໍຊິໃຫ້ເອື້ອຍສາເນາະ ກ່າວຄຳຂອບບຸນຂອບຄຸນເດີເອື້ອຍເດີ ອວຍພອນອວຍໄຊໃຫ້ທາງແມ່ລັດກັບພໍ່ຈັນ ພ້ອມດ້ວຍພີ່ນ້ອງໂບດ ໂດຍ ສູ່ຄູ່ສູ່ຄົນເນາະ ທຸກທ່ານທີ່ວ່າເພິ່ນໄດ້ຊົດຊ່ອຍເຈົ້າມາ ຝາກອວຍພອນອວຍໄຊເພິ່ນແດ່ ໂດຍ ຂອບຄຸນ ຂອບຄຸນເດີ ແມ່ລັດກັບພໍ່ຈັນກໍໄດ້ ຂໍໃຫ້ເພິ່ນຢູ່ດີມີແຮງໝົດສູ່ຄູ່ສູ່ຄົນກໍໄດ້ ທີ່ຊ່ອຍລູກເຂົ້າມາ ກໍຂໍໃຫ້ເພິ່ນຢູ່ດີມີແຮງ ສຸຂະພາບຮ່າງກາຍແຂງແຮງ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ປາດຖະໜາສິ່ງໃດກໍຂໍໃຫ້ມຸ່ງໝັ້ນປາດຖະໜາ ໂດຍ ສາທຸ ເອົາ ພີ່ນ້ອງເອີຍ ດີໃຈລາວກໍໄດ້ ໂດຍ ຊິໄດ້ມີບ່ອນຢູ່ບ່ອນເຊົາ ແມ່ນ ຊິບໍ່ໄດ້ຢ້ານມັນຫັກທັບແລ້ວລູກເອີຍ ບາດນີ້ ອີຫຼ້າຢ້ານຢູ່ບໍ່? ເພິ່ນກໍຄ້ຳໄວ້ຢູ່ນັ້ນກໍໄດ້ ຄ້ຳໄວ້ຢູ່ເນາະ ໃຫ້ກວ່າອັນຄ້ຳຮ້ານໝໍລຳເລື່ອງເດ້ ຢ້ານອັນ ຢ້ານມັນເຊ ຢ້ານມັນເຊ ໃຫ້ກວ່າຄ້ຳໂຕ່ງປາ ແມ່ນ ລົມແຮງມັນກໍ ໂດຍ ຄວາຍກວາຍ ອ້າວ ເອື້ອຍເອີຍ ດີໃຈນຳເດີ ທີ່ແມ່ລັດກັບພໍ່ຈັນ ພ້ອມດ້ວຍພີ່ນ້ອງໂບດເນາະ ທຸກທ່ານພີ່ນ້ອງເອີຍ ທີ່ວ່າເພິ່ນໄດ້ຊົດຊ່ອຍທາງເອື້ອຍສາເຂົ້າມາ ກໍຂໍໃຫ້ພະເຈົ້າອວຍພອນເພິ່ນສູ່ຄູ່ສູ່ຄົນເນາະ ໂດຍ ບຸນຮັກສາເທວະດາຄຸ້ມຄອງ ໃຫ້ເອື້ອຍສາມີຜູ້ຊວນຊູຍູ້ໜູນເຈົ້າເດີເອື້ອຍເດີ ໂດຍ ຂໍໃຫ້ມີຜູ້ໃຫຍ່ອຸປະຖຳຄ້ຳຊູໃຫ້ຊ່ອຍເຫຼືອ ຈາກທີ່ວ່າຊ່ອຍເຫຼືອຕອນນີ້ ໃຫ້ຊ່ອຍເຫຼືອກວ່າເກົ່າອີກເນາະ ໂດຍ ໂດຍ ເປັນຈັ່ງໃດຄວາມຮູ້ສຶກຫະ? ດີໃຈ ດີໃຈ ໂດຍ ເຫັນແຕ່ໝູ່ໄດ້ບໍ່ເອື້ອຍ ຜ່ານມາຫະ? ວັນນີ້ ກໍບໍ່ຄິດບໍ່ຝັນວ່າຊິໄດ້ຫັ້ນແຫຼະ ໂດຍ ເຫັນໝູ່ໄດ້ກໍ ດີໃຈນຳໝູ່ ດີໃຈນຳໝູ່ ໝູ່ໄດ້ກໍໄດ້ ບັດນີ້ຮອດມື້ເຈົ້າຂອງບັດນີ້ເນາະ ໂດຍ ຫັ້ນແຫຼະ ເພິ່ນຈັ່ງວ່າເນາະ ອັນເຮັດດີທຳດີ ຄືນ້ອງເຄີຍບອກເອື້ອຍຫັ້ນແຫຼະ ມື້ໃດມື້ໜຶ່ງຈະມີຜູ້ໃຫຍ່ມອງເຫັນ ຄວາມດີມັນຫາຊື້ບໍ່ໄດ້ເນາະ ສາວແຫຼມ ໂດຍ ແມ່ນ ຫັ້ນແຫຼະ ຜົນຄວາມດີທີ່ວ່າເອື້ອຍຊົດຊ່ອຍໝູ່ ແມ່ນແຫຼະ ຄຸ້ມນີ້ແຫຼະ ເຮັດຫຍັງກໍຊ່ອຍ ບັດນີ້ຫັ້ນຜູ້ໃຫຍ່ກະຊົດຊ່ອຍເຈົ້າເຂົ້າມາບັດນີ້ເອື້ອຍເອີຍ ໂດຍ ດີ ໆ ເອົາຊະ ເຮົາກໍຊິເມືອແລ້ວບັດນີ້ເອື້ອຍເອີຍ ຊິເມືອແລ້ວ ໄປຕັດຜັກ ໄປຕັດຜັກໃຫ້ບ່າວພາມີ ຊິຕັດໄປຂາຍພ້ອມເດ້ ກໍຝາກນ້ຳຈິດນ້ຳໃຈ ບໍ່ມີແນວໃຫ້ເດ້ ໂອ້ ກໍເອົາຜັກໃຫ້ ໂດຍ ເອົາເນາະ ມາກິນ ຄືບໍ່ເອົາໄວ້ຂາຍເອື້ອຍເອີຍ ຂາຍກໍຂາຍ ໃຫ້ກໍໃຫ້ ໂອ້ຍ ໃຫ້ກໍເອົາແລ້ວເນາະ ສາວແຫຼມ ໃຫ້ກໍເອົາເນາະ ພິມພາເນາະ ຜູ້ ໄປເອົາຄູ່ໄປຜູ້ ເອົາຄູ່ຂຽວໆພຸ້ນເດີ ເຈົ້າແຖວຄຸ້ມເອົາພຸ້ນແຫຼະ ໂດຍ ເຈົ້າຜັກປະ ເຈົ້າໃຫ້ແມ່ເຖົ້າດອນເດີ ແມ່ເຖົ້າດອນເອີຍ ຊື້ຜັກໃຫ້ເອື້ອຍສາແດ່ເດີ ແມ່ເຖົ້າດອນເດີ ຈັກເບິ່ງຄລິບເຮົາຫຼືບໍ່ ລາວກໍໄດ້ ເບິ່ງຢູ່ບໍ່ ຊື້ທັງຜັກ ຊື້ທັງຖ່ານເດີ ມີຖ່ານພ້ອມ ຖ່ານພ້ອມ ຖ່ານກໍຂາຍ ເອົາ ບັດນີ້ເພິ່ນຊິເລີ່ມຕັດເດີພີ່ນ້ອງເດີ ເຈົ້າໃຫ້ລູກເຈົ້າໄປເອົາຫຍັງກິນນີ້? ຄຸ ເອົາໄປເອົາຄຸ ຫັ້ນນະ ຂຽວໆຫັ້ນນະ ກະຕ່າບໍ່ອີ່ຫຼ້າ ຄຸຂຽວໆນັ້ນ ກະຊາມກໍໄດ້ ໄປເອົາມາໄປ ດ້ານໄວ້ລະ ໂອ້ ງາມແທ້ນີ້ເນາະ ອ່ອນຄັກເນາະ ອ່ອນແລ້ວມັນກໍແຕກ ທີ່ລາວບໍ່ທັນຂາຍນີ້ ເພາະວ່າມັນຍັງນ້ອຍພີ່ນ້ອງ ສ່ຳນີ້ ສ່ວນຫຼາຍນີ້ເຂົາກໍບໍ່ຊື້ໄດ໋ ຄັນບໍ່ເປັນດອກກ່ອນນະ ເຂົາຢາກເອົາດອກ ແມ່ນ ເພາະວ່າມັນຫວານ ມັນມີດອກເດ້ ມັນກໍ ມັນດອກກະ ເວລາເຮົາໄປຂາຍກະ ມັນກະບໍ່ໄດ້ເບິດຫຼາຍ ສົມມຸດເຮົາເຮັດມັດ ໂດຍ ຈັກຕົ້ນ ມັດກໍໄມ້ກຳໜຶ່ງ ສົມມຸດເນາະ ກໍເປັນດອກ ບໍ່ໄດ້ນັບ 10,000 ບໍ່ໄດ້ນັບຕົ້ນນະ ກຳເອົາ ກະວ່າພໍສົມຄວນແລ້ວເນາະ ກຳ ຄັກອີ່ຫຼີພີ່ນ້ອງເອີຍ ໃບມັນ ວ່າຄືຊິຫວານເນາະ ຄືຊິຫວານຄັກ ລວກຈ້ຳແຈ່ວໝາກກອກ ເດ້ ໝາກກອກກໍມີ ແຈ່ວໝາກກອກ ເດ້ ແມ່ບຸນທະວີນີ້ຍັງຢູ່ໃນຕູບເຮົານະ ຈ້ຳແຈ່ວໝາກກອກ ແຈ່ວປາແດກຕອນ ແມ່ເຮົາແຮງວ່າຕຳໄວ້ຫຼາຍໆເດີລູກເອີຍ ລາວວ່າ ອ້າວ ສຸກແລ້ວບໍ່ເອື້ອຍນີ້ຫະ? ສຸກແລ້ວ ມັນມີຕົວຫຼົ່ນຢູ່ເດ້ ໂອ້ ເບິ່ງນີ້ ຕົວຫຼົ່ນກໍຫຼົ່ນ ເຫັນອັນເມຍລຸງຄູນລາວມາເກັບ ຫຼາຍອີ່ຫຼີລໍ ເຮົາອັນຜູ້ຢູ່ ເກັບຕຳແຈ່ວໝາກກອກເດີ ຜູ້ຢູ່ເຮົາຍັງບໍ່ໄດ້ເກັບດອກ ເອົາໃຫ້ບ່າວບໍ່ລູກອັນນີ້ຫະ ອີ່ຫຼ້າຄືໃຈດີແທ້ ມັນນະປ້າ ເອົາໜ້ອຍໜຶ່ງກໍພໍແຫຼະເອື້ອຍເອີຍ ເອົາໄວ້ເຈົ້າຂາຍ ເອົາໜ້ອຍດຽວ ເອົາພໍກິນພຸ້ນແຫຼະ ບໍ່ພໍຕັດ. ເອົາໄວ້ຂາຍໃຫ້ລູກໃຫ້ເຕົ້າ ພໍໄດ້ໄປໂຮງຮຽນ 5,000 10,000. ບໍ່ທັນເປັນດອກ. ຊ່ຳຢູ່ ເຮົາກິນອີ່ມຢູ່ແລ້ວ. ໂດຍ. ບາງຄົນເຂົາກໍແກງເດ້ ກິນນຳກັນນີ້ແຫຼະ. ແບບອັນ ແມ່ນ ເຮົາຕັດມັນກໍປົງໃໝ່ບັດນີ້. ບໍ່ຕ້ອງແຍກເລີຍ ເຮົາກິນນຳກັນ. ກິນນຳກັນ. ແຍກກໍ ແຕ່ເບິ່ງດູ ເຮົາຊິຈັບເບິ່ງນີ້ເອື້ອຍ. ໂອ້ຍ ພີ່ນ້ອງເອີຍ ເບິ່ງແດ່ ກ້າກາຣັນຕີເອື້ອຍສາວ່າເອົາເມືອນີ້ຫັ້ນກິນໂລດລາວວ່າ. ເບິ່ງແດ່ພີ່ນ້ອງ. ບໍ່ໄດ້ໃສ່ຝຸ່ນ ບໍ່ໄດ້ໃສ່ປຸຍມັນດອກ ໃສ່ແຕ່ຝຸ່ນດອກ. ໃສ່ຢູ່ຝຸ່ນນະ ປຸຍນະບໍ່ໄດ້ໃສ່. ງາມອີ່ຫຼີ. ເອົາເມືອໄວ້ ເດີ ຜູ້ໃດຢາກເບິ່ງຜູ້ປູກຜັກບໍ່ເປັນກໍເອື້ອຍແຫຼມ. 5 ມື້ກໍຍັງບໍ່ຫ່ຽວເດ້ ມັນບໍ່ໄດ້. ໂດຍ ມັນບໍ່ມີປຸຍເນາະ. ແມ່ນ ເຮົາ ພໍລະເອື້ອຍ ຫຼາຍແລ້ວຫະ. ພໍລະລູກ. ຜັກອັນນີ້ກິນເດ້. ພໍແລ້ວ ພໍແລ້ວ. ຜັກອັນນີ້ກໍກິນກັບແຈ່ວກໍໄດ້ ຜັກນະ. ລວກໄດ້ເນາະ ລວກກໍໄດ້ຄືກັນ. ແມ່ນ ລວກກໍໄດ້. ຜັກກາດຫໍ່ຫັ້ນແຫຼະປ້າ. ໃຫ້ເບິ່ງດູຫະ. ຜັກກາດຂາວເດ້. ຜັກກາດຂາວບໍ? ນີ້ໂຕນີ້. ແມ່ນ. ເບິ່ງພີ່ນ້ອງ ຜູ້ໃດຮູ້ຜັກອັນນີ້ບອກບ່າວພາມີເດີ ບ່າວພາມີບໍ່ຮູ້. ຜັກກາດຂາວ. ສົມມຸດເຂົາໃສ່ນີ້ຈັກຊິຈັກອັນນີ້ ສົມມຸດ ມັນກໍເປັນຈຸກອັນນີ້. ເຂົາກໍມັດນີ້ແຫຼະ. ຊິຕັດໄປຂາຍແລ້ວແມ່ນບໍ່ເອື້ອຍນີ້ນະ? ໂດຍ. ຜັກສົດຜັກງາມນີ້ເຂົາຢາກຊື້ຢູ່ໄດ໋ນີ້ ມັນ ເຮົາກໍບໍ່ໄດ້ໃສ່. ຕັດໄປສົ່ງຢູ່ຫຼັກ 8 ນີ້ບໍ່? ບໍ່ໄດ້ໃສ່ຝຸ່ນໃສ່ປຸຍ ນີ້ຄັກຢູ່ໄດ໋ນີ້. ສົ່ງຢູ່ຕະຫຼາດກໍສົ່ງ. ຫຼາຍແລ້ວເອື້ອຍ. ເລາະຂາຍ. ພໍແລ້ວ ພໍແລ້ວ. ເອົາໄວ້ໃຫ້ ລວກຈ້ຳແຈ່ວ. ເອົາໄວ້ຂາຍໂລດ. ກິນແລ້ວນີ້. ພຸ້ນ ລົກ. ລົກເລີຍບໍ່ລູກເຈົ້ານະ? ໂອ້. ລົກເລີຍເດ້. ໂດຍ. ງາມຄືໃນຮູບມັນຢູ່ບໍ່ແຫຼະ? ງາມຄືໃນຮູບ ວ່າຕົງປົກຮ້ອຍເລີຍພີ່ນ້ອງ. ເບິ່ງເອົາໃສ່ກັນດູນີ້. ເນາະ ຄັກແທ້ອັນນີ້. ເຮົາມາຖ່າຍ ຫຼາຍທ່ານກໍວ່າຄືບໍ່ບອກໃຫ້ເພິ່ນປູກໝາກຖົ່ວ ພີ່ນ້ອງ ລາວປູກແລ້ວໄດ໋. ເດ້ ໝາກຖົ່ວກໍປູກ. ກຳລັງເລີ່ມປູກ. ນີ້ໝາກຖົ່ວລາວນະ. ປູກໝາກຖົ່ວໝາກແຕງ ປູກເບິດ. ປູກເບິດເລີຍນີ້. ບໍ່ໄດ້ປູກແຕ່ໝາກເລັ່ນ. ແມ່ນເບິດເລີຍນີ້ ໝາກຖົ່ວເບິດ. ປູກຫັ້ນ. ເງົາໝາກແຕງ. ລາວຊິບໍ່ມີແຮງຫົດແຫຼະພີ່ນ້ອງເອີຍ ບອກໃຫ້ລາວປູກຫຼາຍເລີຍ. ໂອ້ຍ ແຮງເຫຼືອເຟືອ. ມີບໍ່? ຕິແຕ່ບໍ່ມີແນວມັນ. ເບິ່ງແດ່ ຄັນມີຄົນຊື້ແນວມັນໃຫ້ກໍປູກອີກບໍ່ນີ້ຫະ? ປູກກໍແຫຼະ. ປາໂທ້ ຍອມແລ້ວຂ້ອຍ. ຜົວວ່າຊິຖາງດອນທາງນັ້ນປູກໝາກແຕງຢູ່. ໂດຍ ນີ້ ເດ້ທາງຫຼັງ. ນີ້ຄູ. ອຸ່ມນ້ຳຄອງຕົວນັ້ນອີກເດ້. ອຸ່ມນ້ຳຄອງນ້ອຍທາງ. ໂດຍ. ທາງໃກ້ໜອງ. ໄປໃສ່ອີຫຼ້າ ອອກໄປ. ແຕງກໍມັນອັນນະ. ກະສົມກັບທຳມະຊາດນີ້ແຫຼະເນາະເອື້ອຍເນາະ. ໂອ້ຍ ບໍ່ໄດ້ໃສ່ໄປສັງ ມັນນະປູກໃສ່ຂີ້ດິນແລ້ວກໍ. ສ່ຳນີ້ກໍງາມແລ້ວນີ້ ເຫັນບໍ່ພີ່ນ້ອງ? ມັນບໍ່ທັນໄດ້ຂຶ້ນຄ້າງ. ເສື້ອລຶ້ມໆຢູ່ ເບິ່ງແດ່. ເອື້ອຍນາລິນໄດ໋ເນາະ ຊື້ໃຫ້ເຈົ້ານີ້. ແມ່ນ. ໄປ. ຜັກອັນນີ້ນະ 2 ທິດ 3 ທິດໄດ້ ຫາກະສ່ຳນີ້ ຜັກຫອມປ້ອມ ຄືວ່າ. ເອົາຂີ້ຖ່ານໃສ່ກໍງາມເນາະ. ຂີ້ງົວໃສ່. ໂດຍ. ເອົາເນາະພີ່ນ້ອງເອີຍ ມີສາມມ້ວນ ຕົວຂອງເຮົາລະຊິໃຫ້ນ້ອງເຄີຍແບກເມືອເອື້ອຍແຫຼມເອີຍ ເຮົາກໍຊື້ມາພ້ອມກັນເລີຍ ໃຫ້ຂອງເພິ່ນນີ້ 20 ແຜ່ນ ຂອງເຮົານີ້ສັງກະສີ 10 ເກັບເອົາໄປ ນີ້ 10 ແຜ່ນ ພີ່ນ້ອງເອີຍ ກັບເດີເອື້ອຍເດີ ບັດນີ້ເດີ. ໂດຍ. ປ້າ ເຮົາຊິໃສ່ຫຍັງດອງແຫຼມ? ໂດຍ. ຖົງຢາງມີຢູ່. ເອົາໃຫ້ດອງແຫຼມເພິ່ນອັນຫາຖົງຢາງກ່ອນ ພີ່ນ້ອງເອີຍ. ໂດຍ. ຂອບໃຈຫຼາຍໆ ເອື້ອຍສາເອີຍ. ແລະພີ່ນ້ອງເອີຍ ຄ່ຳໆ ເຮົາຊິມາແທກ ມາອັນນັ້ນເບິ່ງນຳກັນເນາະ ພີ່ນ້ອງເນາະ. ໂດຍ ຂອບບຸນຂອບຄຸນທາງແມ່ລັດກັບພໍ່ຈັນຫຼາຍໆເດີ ແມ່ເອີຍ ໃຫ້ເຈົ້າຢູ່ດີມີແຮງ ສຸຂະພາບເຂັ້ມແຂງເນາະ ເປັນຮົ່ມໂພຮົ່ມໄຮໃຫ້ລູກໃຫ້ຫຼານຕະຫຼອດປີຕະຫຼອດໄປ ພ້ອມດ້ວຍພີ່ນ້ອງໂບດເນາະ ພີ່ນ້ອງເນາະ ສູ່ຄູ່ສູ່ຄົນ. ຖ້າວ່າໃຜເບິ່ງຄລິບກໍຂໍໃຫ້ທ່ານພົບພໍ້ແຕ່ສິ່ງດີໆເດີເນາະ ຂໍໃຫ້ພະເຈົ້າອວຍພອນສູ່ຄູ່ສູ່ຄົນ ຢູ່ດີມີແຮງ ເຮັດຫຍັງທຳຫຍັງກໍໃຫ້ເຈົ້າຈະເລີນໃນໜ້າທີ່ການງານເດີແມ່ເດີ ໄດ້ຊົດຊ່ອຍຄອບຄົວເອື້ອຍສາເຂົ້າມາ ຂໍໃຫ້ພົບພໍ້ແຕ່ສິ່ງດີໆເຂົ້າມາ ຂໍໃຫ້ອາຍຸໝັ້ນຂວັນຍືນສູ່ຄູ່ສູ່ຄົນ ພີ່ນ້ອງເອີຍ ທີ່ວ່າຊ່ອຍເຫຼືອຄອບຄົວລາວ ເມດຕາຄອບຄົວເພິ່ນເນາະ. ຂອບບຸນຂອບຄຸນ ລືມບໍ່ໄດ້ກໍທັງແມ່ບຸນທະວີ ທີ່ບໍ່ປະບໍ່ຖິ້ມພວກລູກເນາະ ກໍສົມທົບຊ່ອຍກັນ ພີ່ນ້ອງເອີຍ ໃຫ້ເຈົ້າລ່ຳເຈົ້າລວຍ ແມ່ເອີຍ ໃຫ້ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານຕະຫຼອດປີຕະຫຼອດໄປ ທີ່ວ່າຊ່ອຍເຫຼືອເອື້ອຍສາເຂົ້າມາ ລາວກໍບໍ່ເຄີຍຢຸດນິ່ງ ພີ່ນ້ອງເອີຍ ສົມທີ່ວ່າບ່າວພາມີດຶງໄງ່ອອກມາແຕ່ປ່າແຕ່ດອນເນາະ ສົມກັບວ່າເພິ່ນຢາກໄດ້ຢາກມີອີ່ຫຼີພີ່ນ້ອງເອີຍ. ໂດຍ ໄປພົບພໍ້ຄລິບໜ້າພີ່ນ້ອງເອີຍ ສຳລັບຄລິບນີ້ໄປແລ້ວເດີພີ່ນ້ອງເດີເນາະ ກ່າວຄຳວ່າສະບາຍດີ ສະບາຍດີ.